ທາງວາລະກະເດີນທາງມາຮອດເນາະ ຫຼັງຈາກແວະຊື້ໄຂ່ພີ່ນ້ອງເອີຍເນາະ ກະໄດ້ຢູ່ສີ່ແພັກເນາະ ກະເປັນຈຸດປະສົງຂອງທາງແມ່ຕູ້ນົງພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍ ພຸ້ນ ມື້ນີ້ກະຊິມາມອບເງິນໃຫ້ຄ່າສ້າງນຳແດ່ພີ່ນ້ອງເອີຍ ຖ້າຊາວບ້ານນີ້ແຫຼະ ບໍ່ແມ່ນຖ້າຫຍັງເນາະ ຕັ້ງຈ້າງຕັ້ງວານຕັ້ງຫາເພິ່ນພີ່ນ້ອງເອີຍ ແລ້ວກະຊິໃຫ້ສິນນ້ຳໃຈຂອງທາງໃນບ້ານພີ່ນ້ອງເອີຍ. ນີ້ກະເປັນຈຸດປະສົງຂອງແມ່ຕູ້ນົງພີ່ນ້ອງເອີຍເນາະ. ພີ່ນ້ອງເອີຍ ດຽວຈັກໜ້ອຍຈະຊິແບ່ງໄຂ່ໃຫ້ເພິ່ນເນາະ. ນີ້ໄຂ່ ສະບາຍດີນາຍບ້ານ. ໂດຍ ເຈົ້າ ສະບາຍດີ. ໂອ້ ອັນນີ້ບໍ່ຜູ້ທີ່ເຮັດກະຕ໊ອບຊ່ອຍ? ໂດຍ ປ້າ ພີ່ນ້ອງເອີຍເນາະ ຫຼັງຈາກວາລະມາຢ້ຽມຄລິບທີ່ແລ້ວເນາະ ກະຊິໄດ້ມອບເງິນ. ໂດຍ ໂດຍ ສະບາຍດີເດີ. ໂອ້ ອັນນີ້ນ້ອງນາຍບ້ານບໍ່? ໂດຍ ໂດຍ ໂດຍ. ມື້ວານນີ້ຝາກໃຫ້ເພິ່ນເຮັດເນາະ. ໂດຍ ໂດຍ ໂດຍ. ໂອ້ ກະເຮັດແລ້ວພໍດີເລີຍພີ່ນ້ອງເອີຍເນາະ. ພວກນີ້ແຫຼະ ພວກນີ້ເນາະ. ໂດຍ. ນີ້ຫາ ເປັນນ້ຳຈິດນ້ຳໃຈຂອງແມ່ຕູ້ໂດຍຕົງເດີ. ໂດຍ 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 ເນາະ ກະຊິໃຫ້ເຈົ້າເປັນພິເສດເນາະ ເພິ່ນວ່າ. ພີ່ນ້ອງເອີຍ ແຕ່ສ່ວນໜຶ່ງກະວ່າລະເຫຼືອຊື້ໄຂ່ ແລ້ວກະຊິໄດ້ມອບໃຫ້ທາງສາວລີນຳເດີ. ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ ເອົາ ທາງໃນບ້ານ ອັນນີ້ລ້ານໜຶ່ງເດີ. ໂດຍ. ໂດຍ ນ້ຳຈິດນ້ຳໃຈທາງແມ່ຕູ້ເດີ ກັບພໍ່ຕູ້ ໂດຍ ບຸນຈັນ ຄຳບຸນເຮືອງເດີ ເນາະ. ໂດຍ. ແລ້ວກະພໍ່ຕູ້ຫຼືແມ່ຕູ້? ພໍ່ຕູ້ກັບແມ່ຕູ້ເນາະ ຄອບຄົວດຽວກັນ. ມື້ນີ້ກະຊິໂຊຝີມືເນາະ ພຸ້ນພີ່ນ້ອງເອີຍ ຊິໄປລ້າງ. ພີ່ນ້ອງເອີຍ ເພິ່ນກະລ້າງໝໍ້ມາເສັດແລ້ວ. ຂ້າງ ຢ່າຟ້າວເດີ ຢ່າຟ້າວໃສ່ນ້ຳ ມັນມີອັນນະ ນ້ຳມັນນະ ຟ້າວໃສ່ ໃຫ້ມັນແຫ້ງກ່ອນເນາະ. ຈຸຂຶ້ນ ໃຫ້ນ້ຳອັນທີ່ມັນຄ້າງອັນນີ້ໃຫ້ມັນແຫ້ງກ່ອນຫັ້ນເດ້ ຈວດໆເລີຍ ເຫັນບໍ່? ເຈົ້າລາດນ້ຳມັນໄວ້ໂລດບາດນີ້ ໃຫ້ມັນນະ ດຽວໆ ມັນມີຄາບອັນນັ້ນຢູ່ ມັນຊິແຕກ ນ້ຳມັນກະທົບນ້ຳ ມັນຊິແຕກໃຫ້ເຈົ້າເດ້. ພໍ ໄປຕີໄຂ່ໄປບາດນີ້. ພີ່ນ້ອງເອີຍ ໄຟລຸກດີຢູ່ພີ່ນ້ອງເອີຍມື້ນີ້. ດຽວຊິມາສອນເພິ່ນເລັກໆນ້ອຍໆເພີ່ມເຕີມອີກພີ່ນ້ອງເອີຍ ຢ່າໃຫ້ມັນເຄັມຫຼາຍ. ໂອ້ ມັນກະບົດອັນນັ້ນນະ ເບິ່ງ ໃສ່ໃຫ້. ເອົາ ເຄ ຕີ ຕີໃຫ້ມັນແຫຼກໆເລີຍບາດນີ້. ຂະລົນ ຂະລົນ ຂະລົນ. ຕີໃຫ້ມັນແຫຼກໆ ຊອຍນະ ໃສ່ເບິ່ງ ຊິຕີຊອຍນີ້. ໂອ້ຍ ນໍ ບາດນີ້ ໝໍ້ມັນຊິນະ ມັນແຫຼະໄໝ້ແຫຼະຮະ. ໂອເຄ ພີ່ນ້ອງເອີຍເນາະ ກັບສະບາຍດີພໍ່ແມ່ພີ່ນ້ອງເຮົາເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ. ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍ. ມື້ນີ້ກໍຊິໄດ້ເຂົ້າໄປຢ້ຽມຢາມເນາະ ຫຼືວ່າຕິດຕາມເບິ່ງທາງຄອບຄົວແມ່ລູກສີ່ ແລ້ວກະຊິເຂົ້າໄປຢ້ຽມຢາມເບິ່ງທາງຄອບຄົວພີ່ສາວເນາະ ຫຼືວ່າທາງເອື້ອຍຂອງສາວລີນຳແດ່ ພີ່ນ້ອງເນາະ. ກໍເປັນຈຸດປະສົງຂອງທາງແມ່ຕູ້ນົງເພິ່ນເນາະ. ເພິ່ນກໍວ່າໃຫ້ຊື້ໄຂ່ແດ່ເດີລູກ ເພິ່ນວ່າເນາະ. ຊື້ໄຂ່ຄົນລະສອງແຕະ ເພິ່ນວ່າເນາະ. ໄປຝາກທາງຄອບຄົວສາວລີ ແລ້ວກະທາງເອື້ອຍເພິ່ນນຳແດ່ ເພິ່ນວ່າເນາະ. ບ່າວຫຼ້າກະຊິເຮັດຕາມຈຸດປະສົງຂອງທາງແມ່ເພິ່ນເນາະ ພີ່ນ້ອງ. ເຮົາກະຊິຊື້ເຂົ້າໄປຢ້ຽມຢາມ ແລ້ວກະມື້ນີ້ກະຊິສັ່ງໄຂ່. ໂອເຄ ພີ່ນ້ອງ ບ່າວຫຼ້າກໍຈະໄດ້ສັ່ງໄຂ່ເພິ່ນ. ເອົາໄຂ່ໃຫ້ແດ່ ເອົາສີ່ແຕະ. ຮະ? ສີ່ນະ. ແຍກອອກ ອັນລະ ເຮັດອັນນ່າ ສອງແຕະໄດ້ບໍ່? ເຮັດ ໜຶ່ງ ແລ້ວກໍ ບໍ່ໄດ້ບໍ່? ມາໃສ່ຖົງໃຫ້ເລີຍ. ແລ້ວກໍ ພໍດີແສນ 60 ພັນ. ມັດລວມກັນກໍໄດ້ບັດນີ້. ແຕະເທົ່າໃດນະ? ແຕະໜຶ່ງລະແສນ 50 3 ແສນນະ. ໃສ່ສອງຖົງຫຼືໃສ່ຖົງໜຶ່ງ? ໃສ່ຖົງລວມກັນກໍໄດ້ ແຕ່ວ່າໃສ່ທີ່ໜາໆ ເລີຍເດີ. ທັງເບິດພີ່ນ້ອງເອີຍ 3 ແສນ ພີ່ນ້ອງເອີຍ ທາງບ່າວຫຼ້າກໍຈະໄດ້ຈ່າຍເພິ່ນເນາະ. ໂອເຄ ທັງເບິດ 3 ແສນເນາະ. ແມ່ນລະ 3 ແສນ. ໂອເຄ ເອົ້າ ພີ່ນ້ອງເອີຍ ນີ້ ໄດ້ມາແລ້ວ ຊິໄດ້ອອກໄປຢ້ຽມຢາມເພິ່ນກ່ອນພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ໄປພົບພໍ້ກັນຢູ່ບ້ານຢູ່ຊ່ອງເພິ່ນເລີຍເນາະພີ່ນ້ອງເອີຍ. ບ່າວຫຼ້າກໍຊິໄດ້ເອົາໄປຝາກທັງສອງຄອບຄົວນັ້ນແຫຼະພີ່ນ້ອງເອີຍເນາະ ມັນເປັນຈຸດ. ອ້າວ ພີ່ນ້ອງເອີຍເນາະ ທາງບ່າວຫຼ້າກະເດີນທາງມາຮອດເນາະ ຫຼັງຈາກແວະຊື້ໄຂ່ພີ່ນ້ອງເອີຍເນາະ ກະໄດ້ຢູ່ສີ່ແພັກເນາະ ກະເປັນຈຸດປະສົງຂອງທາງອັນແມ່ຕູ້ນົງພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍ ພຸ້ນ ມື້ນີ້ກະຊິມາມອບເງິນໃຫ້ຄ່າສ້າງນຳແດ່ພີ່ນ້ອງເອີຍ ຖ້າຊາວບ້ານນີ້ແຫຼະ ບໍ່ແມ່ນຖ້າຫຍັງເນາະ ຕັ້ງຈ້າງຕັ້ງວານຕັ້ງຫາເພິ່ນພີ່ນ້ອງເອີຍ. ແລ້ວກໍໃຫ້ສິນນ້ຳໃຈຂອງທາງອັນໃນບ້ານພີ່ນ້ອງເອີຍ. ນີ້ກໍເປັນຈຸດປະສົງຂອງອັນນ່າແມ່ຕູ້ນົງພີ່ນ້ອງເອີຍເນາະ. ພີ່ນ້ອງເອີຍ ດຽວຈັກໜ້ອຍຈະຊິແບ່ງໄຂ່ໃຫ້ເພິ່ນເນາະ. ນີ້ໄຂ່ ນີ້ພີ່ນ້ອງໄຂ່. ເອົ້າ ສະບາຍດີເດີ ສະບາຍດີເນາະ ສະບາຍດີນາຍບ້ານ. ໂດຍ ເຈົ້າ ສະບາຍດີ. ໂອ້ ອັນນີ້ບໍ່ຜູ້ທີ່ເຮັດອັນກະຕ໊ອບຊ່ອຍ? ໂດຍ. ປ້າ ພີ່ນ້ອງເອີຍເນາະ ຫຼັງຈາກອັນບ່າວຫຼ້າມາຢ້ຽມຄລິບທີ່ແລ້ວເນາະ ກໍຊິໄດ້ມອບເງິນ. ໂດຍ ໂດຍ ສະບາຍດີເດີ. ໂອ້ ອັນນີ້ນ້ອງນາຍບ້ານບໍ່? ໂດຍ ໂດຍ ໂດຍ. ມື້ວານນີ້ຝາກໃຫ້ເພິ່ນເຮັດເນາະ. ໂດຍ ໂດຍ ໂດຍ. ໂອ້ ກໍເຮັດແລ້ວພໍດີເລີຍພີ່ນ້ອງເອີຍເນາະ. ພວກນີ້ແຫຼະ ພວກນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ເອົ້າ ພີ່ນ້ອງ ຕ່າງຊ່ອຍເພິ່ນເດີ ຈັກຊິວ່າຈັ່ງໃດເນາະ. ອັນ ໃຫ້ເຈົ້າຂອບໃຈເພິ່ນແດ່ເດີ. ເຂົາກໍຊ່ອຍເຮັດຈົນແລ້ວເນາະ ກັບທາງນາຍບ້ານນຳແດ່ເນາະ. ໂດຍ ໂດຍ. ນາຍບ້ານເປັນຜູ້ເຮັດປະໄວ້ ແລ້ວກໍເຂົາກໍ ໂດຍ ມຸງຫຼັງຄາ. ມີວຽກ. ມີວຽກ ເນາະ. ແມ່ນແຫຼະ ມື້ວານນີ້ພີ່ນ້ອງເອີຍເນາະ ອັນນ່າ ກໍມີທາງແມ່ຕູ້ເພິ່ນຝາກມາໃຫ້ເຈົ້າພິເສດເດີ. ໂດຍ ໂດຍ. 50 ດອນເນາະ ແລ້ວກໍອີກສ່ວນໜຶ່ງກໍເບິ່ງ ທີ່ຊິມອບໃຫ້ຊຸມເຈົ້າເບິ່ງ ຊິໄລ່ໃຫ້ເບິ່ງ. ໂອ້ ພີ່ນ້ອງເອີຍ ຊິໃຫ້ອັນນ່າ ຊຸມເຈົ້າລ້ານຫ້າເດີ. ໂອເຄເນາະ ສົງສານເພິ່ນເນາະ ສົງສານນ້ອງໆເພິ່ນນຳແດ່. ໂດຍ ຊຸມເຈົ້າແບ່ງກັນເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຄົນ. ເອົ້າ ພີ່ນ້ອງເອີຍ ກໍຊິໄດ້ຈົກເງິນກ່ອນພີ່ນ້ອງເອີຍ ໃນສ່ວນຂອງອັນງົບເນາະ ງົບທັງສາມທ່ານ ແມ່ໆທັງສາມທ່ານເນາະ ງົບເຮັດກະຕ໊ອບນີ້ແຫຼະພີ່ນ້ອງເອີຍ. ຕໍ່ໄປແລ້ວກໍຊິໄດ້ແຈ້ງຂ່າວດີເພິ່ນອີກ ອັນຮອບໜ້າພີ່ນ້ອງເອີຍ ກໍຊິອັນນ່າ ມີຫຍັງກໍຕິດຕາມກັນຕໍ່ໄປເນາະ ຂ່າວດີຂອງເຈົ້າເນາະ. ໂອເຄ ພີ່ນ້ອງ ມັນຢູ່ໃນງົບນີ້ແຫຼະພີ່ນ້ອງເນາະ. ຕອນນີ້ກໍຊິໃຫ້ຄ່າອັນສ້າງກ່ອນພີ່ນ້ອງເອີຍເນາະ. ມາຮອດກະພໍດີແລ້ວເນາະ ແລ້ວ ແລ້ວກະຊິໄດ້ອັນນ່າ ເອົາເງິນໃຫ້ນ້ຳຈິດນ້ຳໃຈເພິ່ນເນາະ. ບໍ່ວ່າກັນບໍ່ ຕັ້ງຈ້າງຕັ້ງຫາເດີ ເພາະທາງເຮົາກໍຫາຊຸມເຈົ້າຫັ້ນແຫຼະເນາະ ກໍຫານາຍບ້ານນີ້ແຫຼະເນາະ. ໂດຍ ໂດຍ ໂດຍ. ຫາລູກບ້ານຫຍັງມາຊ່ວຍກັນ ໂດຍ ຄືເຮົາເວົ້າແຫຼະເນາະ. ໂດຍ ໂດຍ. ຖ້າບໍ່ມີຊຸມເຈົ້າກໍລາວກໍລຳບາກຫັ້ນແຫຼະເນາະ ວ່າງ່າຍໆ. ແມ່ນ ແມ່ນ ແມ່ນ. ເນາະ ທາງວາລະກະ ອັນ ມັນເວົ້າງ່າຍໆກະຢາກມາເຮັດຊ່ອຍຢູ່ ແຕ່ມັນບໍ່ມີເວລາດອກເນາະ. ໂດຍ ເດີນທາງເຂົ້າມາກະໄກເຕີບເນາະ ແມ່ນບໍ່? ບໍ່ເປັນຫຍັງດອກ. ກະ ແຖວນີ້ກໍພໍເຮັດໄດ້ຢູ່ດອກ. ໂດຍ ໂດຍ ເອົາ ດີໃຈນຳ ອາໄສນາຍບ້ານເດີ. ໂດຍ. ພີ່ນ້ອງເອີຍ ຊິໄດ້ມອບເງິນກ່ອນບາດນີ້ບາດ. ພີ່ນ້ອງເອີຍ ຊິໄດ້ມອບໃຫ້ທາງອັນທີມງານອັນຊາວໜຸ່ມເຮົາເນາະ ກໍວ່າແມ່ນເນາະ ມີແຕ່ໜ່ວຍກ້າມດີທັງນັ້ນເນາະ. ເອົ້າ ລ້ານຫ້າເດີ. ໂດຍ ຄ່າຊ່ວຍເຫຼືອກະຕ໊ອບລາວເດີ. ໂດຍ ຂອບໃຈ. ໂດຍ ໂດຍ ເອົາ ບໍ່ເປັນຫຍັງ ກະບ່າວຫຼ້າກໍຕ້ອງຂອບບຸນຂອບຄຸນເຈົ້າຫັ້ນແຫຼະ ຂອບໃຈເຈົ້າແຫຼະເດີ. ໂດຍ ທີ່ຊ່ວຍເຫຼືອລາວເນາະ. ເຈົ້າຂອບໃຈ ອັນນ່າ ຊຸມເພິ່ນແດ່ ເອົາ. ໂດຍ ຂອບໃຈເລີຍ ຂອບໃຈເຂົາ ຂອບໃຈເລີຍ. ໂດຍ ເນາະ ໂດຍ ກໍໄດ້ຊຸມເພິ່ນນີ້ແຫຼະຊ່ອຍເຈົ້າເດີ. ໂດຍ ຈັກຊິວ່າຈັ່ງໃດພີ່ນ້ອງ ຕັ້ງຈ້າງຕັ້ງວານກໍວ່າແມ່ນເນາະ. ກໍໃຫ້ອັນນັ້ນຕັດສັງກະສີແຜ່ນໜຶ່ງເນາະ. ເອີ ກໍໄດ້ ໄດ້ ແອບໄວ້ຫັ້ນເດີ. ເອີ ແມ່ນແຫຼະ ເຮັດໂລດຫັ້ນນະ. ໂດຍ ເຮັດໃຫ້ລາວອີກແດ່ເດີ. ອາໄສເຈົ້າຫັ້ນແຫຼະໃນບ້ານເດີ. ໂດຍ ບ້ານເຂົາຢ້ານແຕ່ບໍ່ມີແປ້ນຫັ້ນ ບໍ່ຊິເກາະອອກທາງນີ້ ແລ້ວກໍເອົາກະສີໄດ້ ໄປເຮັດເປັນອັນນ່າ ປະຕູປິດເປີດໃຫ້ເພິ່ນແດ່ຫັ້ນນະ. ແຄ່ນັ້ນເດີ. ພີ່ນ້ອງເອີຍ ໂດຍ ກໍຊິໄດ້ມອບອັນນີ້ຫາ ເປັນນ້ຳຈິດນ້ຳໃຈຂອງອັນແມ່ຕູ້ໂດຍຕົງເດີ. ໂດຍ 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 ເນາະ ກໍຊິໃຫ້ອັນນ່າ ເຈົ້າເປັນພິເສດເນາະ ເພິ່ນວ່າ. ພີ່ນ້ອງເອີຍ ແລະສ່ວນໜຶ່ງກໍວ່າລະເຫຼືອຊື້ໄຂ່ ແລ້ວກໍຊິໄດ້ມອບໃຫ້ທາງສາວລີນຳເດີ. ໂດຍ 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 ພີ່ນ້ອງເອີຍ ເນາະ ເອົາ ທາງໃນບ້ານ ອັນນີ້ລ້ານໜຶ່ງເດີ. ໂດຍ ໂດຍ ນ້ຳຈິດນ້ຳໃຈອັນທາງແມ່ຕູ້ເດີ ກັບພໍ່ຕູ້ ໂດຍ ບຸນຈັນ ຄຳບຸນເຮືອງເດີ. ໂດຍ ໂດຍ ພໍ່ຕູ້ນົງ ເອີຍ ຂໍໂທດ ເອົາໃໝ່ ແມ່ຕູ້ນົງ ຄຳບຸນເຮືອງ ກັບພໍ່ຕູ້ບຸນຈັນ ຄຳບຸນເຮືອງເດີ. ໂດຍ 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 ເອົາ ຂອບໃຈຫຼາຍໆເດີແມ່ຕູ້ເດີ. ໂດຍ ແມ່ຕູ້ນົງ ຄຳບຸນເຮືອງເນາະ. ໂດຍ ແລ້ວກໍພໍ່ຕູ້ຫຼືແມ່ຕູ້ ພໍ່ຕູ້ກັບແມ່ຕູ້ເນາະ ຄອບຄົວດຽວກັນ. ຂອບໃຈຫຼາຍໆເດີ ທີ່ມາຊ່ວຍເຫຼືອ. ໂດຍ ຊ່ອຍເຫຼືອດ້ານໜຶ່ງກັບທາງຄົວແດ່. ແມ່ນ ທາງຄົວກັບທາງແມ່ໆທັງສາມທ່ານ. ໂດຍ ຄົນລະ 100 ຫຼຽນ ຄົນລະ 100 ຫຼຽນເນາະ. ໂດຍ ວານນີ້ກໍ 4 ລ້ານແລ້ວເນາະ. ໂດຍ 4 ລ້ານກວ່າແລ້ວ. ເອີ 4 ລ້ານກວ່າແລ້ວ ກະ 2 ລ້ານ. ເອີ 2 ລ້ານ. ຂອບໃຈຫຼາຍໆເດີ ທັງແມ່ຕູ້ທັງສາມ. ຂໍໃຫ້ມີອາຍຸໝັ້ນຂວັນຍືນຕໍ່ໄປເດີ ສູ້ໆ ໃຫ້ຊ່ວຍເຫຼືອບ້ານເຮົານີ້ແຫຼະ ບໍ່ຊິເຮັດໃດເນາະ. ເອີ ກະມັນກໍຊິຊ່ອຍສ່ຳຊ່ອຍໄດ້ຫັ້ນນະ. ເອີ ສ່ຳຊ່ອຍໄດ້ຫັ້ນແຫຼະ. ນັ້ນແຫຼະ. ອັນນີ້ກໍຂອບຄຸນຫຼາຍ ໆ. ໂດຍ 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 ດີໃຈເດີ. ໂດຍ ໂດຍ ດີໃຈນຳພີ່ນ້ອງເອີຍເນາະ. ຕັດພາບມາຢູ່ທາງອັນສາວລີເນາະ ແມ່ລູກສີ່. ໂດຍ ອັນນ່າ ດີໃຈສຸດໆວ່າຊັ້ນເນາະ. ດີໃຈ ຄລິບທີ່ແລ້ວພີ່ນ້ອງເອີຍ ດີໃຈຫຼາຍໆ. ອັນນີ້ກໍຊິດີໃຈອີກບໍ່ນີ້? ໂດຍ ຊິໄດ້ເງິນເພີ່ມອີກເດີ. ໂດຍ ອັນນ່າ ເພາະວ່າແມ່ຕູ້ເພິ່ນວ່າ ອັນ ເຫຼືອຊື້ໄຂ່ ແລ້ວກໍມອບໃຫ້ເຈົ້າເດີ. ໂດຍ ເຈົ້າກໍໄດ້ໄຂ່ສອງແຜງເດີມື້ນີ້ເດີ. ໂດຍ ແລ້ວກໍມີເອື້ອຍເຈົ້ານຳແດ່ເດີ. ໂດຍ ອັນຊິໄດ້ມອບໃຫ້ສອງແຜງເດີ. ໂດຍ ເຮັດກິນຢູ່ບໍ່ ມີໄຂ່ແລ້ວມື້ນີ້? ຮະ? ໂດຍ ເຮັດໄດ້ກິນຢູ່ບັດນີ້? ທອດ ທອດເປັນບໍ່? ຂ້ອຍບອກວ່ານີ້ ເປັນຢູ່. ເອີ ເປັນຢູ່ແມ່ນບໍ່? ເປັນຢູ່. ໂອ້ຍ ຈັກໜ້ອຍຊິໄປຕິດຕາມເບິ່ງພີ່ນ້ອງເອີຍ. ໂດຍ ເນາະ ເອົາ ສາມາເອົາໄຂ່ກ່ອນ ຈັ່ງເອົາຮັບເງິນນີ້ ນີ້ ພີ່ນ້ອງເອີຍ ຊິໄດ້ມອບໄຂ່ໃຫ້ເພິ່ນກ່ອນ. ເອົາສອງແຜງບໍ່? ເອົາສອງແຜງ ສ່ວນອີກສອງແຜງເອົາໄປໃຫ້ເອື້ອຍເຈົ້າເດີ. ໂດຍ ເຈົ້າອອກໂລດນີ້ສອງແຜງນີ້. ນີ້ອອກ ເອີ ນີ້ຍໍໄປໂລດນີ້. ໂຕນີ້ທາງວາລາຊິໄປໃຫ້ເອື້ອຍເຈົ້າເດີ. ໂດຍ ເອີ ຈ້ອຍກັນ ເອົາ ເອີ ຍົກຕົວນັ້ນ ເອີ ຍົກອັນນີ້ຂຶ້ນ ເອີ ຍົກຂຶ້ນກໍໄດ້ພຸ້ນ. ເອົາ ຊິຖ່າຍຄລິບໜ້ອຍໜຶ່ງພີ່ນ້ອງເອີຍ. ເອົາໄປເກັບບັດນີ້ ເອົາຂຶ້ນໄປເກັບຢູ່ເທິງເຮືອນພຸ້ນ. ເອົາ ພີ່ນ້ອງເອີຍ ກໍຊິໄດ້ມອບເງິນໃຫ້ເພິ່ນ. ເອີ ເອົາຂຶ້ນໂລດ ເອົາໄປເກັບ. ພຸ້ນພີ່ນ້ອງ ເອົາໄວ້ເສັດແລ້ວກໍມາພີ້. ອັນນີ້ຫາຊິໄດ້ໄປມອບໃຫ້ແມ່ອັນນັ້ນເດີ ແມ່ນ້ອງຕຸ້ຍເດີ. ເພິ່ນຢູ່ເຮືອນຢູ່ບໍ່ແຫຼະ? ເອີ ພຸ້ນພີ່ນ້ອງ ເຮືອນເພິ່ນກໍໄດ້ເນາະ. ທາງວາລາໄດ້ມອບເງິນເສັດແລ້ວກໍຊິໄດ້ອັນນ່າ ໄປຢ້ຽມຢາມເພິ່ນອີກຄລິບໜຶ່ງ ເອົາຕົວນີ້ໄປມອບໃຫ້ເນາະ. ເອົາ ພີ່ນ້ອງເອີຍ ຄົນນ້ອງຕຸ້ຍກໍບໍ່ສະບາຍ. ເປັນແນວໃດ? ມັນຊິເປັນບວມ ເປັນອັນນັ້ນ ມັນເປັນບວມ. ໂດຍ ເປັນແນວໃດລະ ເປັນບວມບັດນີ້? ຈັກມັນເປັນແນວໃດ? ອຸກອັ່ງເດ້ພີ່ນ້ອງເອີຍ ແຮງບໍ່ລະ ກໍຈັກຊິວ່າຈັ່ງໃດ. ພໍ່ນ້ອງຕຸ້ຍຫັ້ນໃດ. ໂດຍ ໂດຍ ມັນຊິບໍ່ປາກບໍ່ຕີ ເນາະ ເປັນບວມນັ່ງຢູ່ ບໍ່ສະບາຍຫັ້ນແຫຼະເນາະ. ໂດຍ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ເອົາ ດຽວເຮົາຊິມອບເງິນໃຫ້ເຈົ້າເດີ. ໂດຍ ພີ່ນ້ອງເອີຍ ທາງວາລາກໍຊິໄດ້ເອົາເງິນໃນສ່ວນທີ່ເຫຼືອທີ່ທາງອັນຜູ້ໃຫຍ່ເພິ່ນບອກມາມື້ໜ້າ 50 ຫຼຽນເນາະ. ທາງວາລາກໍແບ່ງໄປຊື້ໄຂ່ເດີ. ໂດຍ ແບ່ງໄປຊື້ໄຂ່ມາໃຫ້ເຈົ້າກັບເອື້ອຍເຈົ້າເນາະ. ໂດຍ ຄົນລະສອງແຕະເນາະ. ໂດຍ ແລ້ວມັນຍັງເຫຼືອຢູ່ 750,000 ເນາະ. ໂດຍ ຊື້ໄຂ່ 300,000 ເນາະ ມັນເນາະ. ໂດຍ ມັນກະໄດ້ຢູ່ອັນນັ້ນລ້ານເນາະ ກັບ 50 ພັນເນາະ. ໂດຍ. ເອົາ ພີ່ນ້ອງເອີຍ ທາງວາລາກະຊິໄດ້ມອບໃຫ້ເຈົ້າເດີ. ໂດຍ. ເຫຼືອຢູ່ 750,000 ອັນນີ້ຄືອັນນັ້ນເດີ. ໂດຍ. ອັນນີ້ຄືເງິນແມ່ຕູ້ນົງເດີ. ໂດຍ. ຄຳບຸນເຮືອງເດີ. ໂດຍ. ກັບພໍ່ຕູ້ບຸນຈັນເດີ. ໂດຍ. ຄຳບຸນເຮືອງເດີ. ໂດຍ. ອັນນ່າ ສອງອັນຄົນເພິ່ນ ຜູ້ທີ່ອັນຊ່ວຍເຫຼືອເຈົ້າພິເສດເນາະ. ໂດຍ. ເອົາ ຊິໄດ້ມອບເລີຍເດີ. ໂດຍ. ເອົາ. ສາທຸ. ໂດຍ. ສາທຸ ອັນນີ້ ຫຼາຍ ໆ ຂອບຄຸນຫຼາຍໆ ແມ່ຕູ້ຊ່ວຍເຫຼືອຂ້ອຍ. ໂດຍ. ແມ່ຕູ້ ນົງ ແມ່ຕູ້ນົງຊ່ວຍເຫຼືອຂ້ອຍ ກໍທຸກຍາກ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ຂ້ອຍກໍດີໃຈຫຼາຍໆ ສາທຸ ເນາະ. ສາທຸ. ເອົາ ດີມົກດີໃຈນຳເນາະ. ດີໃຈ. ເອົາ ໂອ້ ພີ່ນ້ອງເອີຍ ຂອບໃຈເດີນາຍບ້ານເດີ. ໂດຍ ໂດຍ ພໍດີແລ້ວ ເສັດສົມບູນເລີຍເນາະ. ໂທ້ ພີ່ນ້ອງເອີຍ ຈັກຊິວ່າຈັ່ງໃດລະບາດນີ້ ກະດີມົກດີໃຈຫຼາຍພີ່ນ້ອງເອີຍ ທາງວາລາກໍໄດ້ເນາະ. ສູ້ໆຕໍ່ໄປບາດນີ້. ເປັນໃດ ນອນກະຕ໊ອບໃໝ່? ຮະ? ຫຼັບຢູ່ບໍ່? ຫຼັບ. ຮະ? ຫຼັບສະບາຍຢູ່ບໍ່? ນອນຫຼັບ. ເຈົ້າເດ້ຊະ? ຫຼັບ. ຝັນຫຍັງແດ່? ຝັນເລກຢູ່ບໍ່? ຮະ? ບໍ່ ໄປບໍ່? ຮະ? ບໍ່. ບໍ່ໄດ້ຝັນຫຍັງເລີຍເນາະ ຫຼັບສະບາຍເລີຍເນາະ. ຫຼັບສະບາຍ. ໄດ້ເຮືອນກໍດີໃຈຫຼາຍໆ. ເຮົາຈະບໍ່ຈື່ໄດ້ລູກເຈົ້ານີ້. ບໍ່. ໂຕນີ້ ບໍ່ຈື່. ອັນນ່າ ຊື່ຈັ່ງໃດນະ ເຮົາກໍລືມເລີຍ. ຊື່ລະຄອນ. ຊື່ວິພອນ. ວິພອນໂຕນີ້ເນາະ. ໂດຍ. ລະຄອນຄຳໂຕນ້ອຍເນາະ. ໂດຍ. ໂຕໃຫຍ່ຫັ້ນເດ້? ໂຕໃຫຍ່ກໍສຸກສະດີ. ອໍ ສຸກສະດີ ວິພອນ ລະຄອນຄຳ. ໂດຍ. ໃຊ່ ຍາພອນ. ໂອ້ ໂຕຍາພອນກັບອັນສຸກສະດີໄປສອນ. ໂດຍ. ໄປຫາກິນ. ໄປຫາກິນ. ໂດຍ ໂດຍ ເນາະ. ເອົາໄຂ່ໃຫ້ແລ້ວນີ້ ທອດເປັນບໍ່ແລະ? ເປັນຢູ່. ໄປເບິ່ງບັດນີ້ ດຽວ ເອົາ ພີ່ນ້ອງໄປຢູ່ເຮືອນຜູ້ ພີ່ນ້ອງເອີຍ ອັນນີ້ຊິໄດ້ໄປໃຫ້ເອື້ອຍເຈົ້າເດີ. ໂດຍ. ອ່ະ ພີ່ນ້ອງເອີຍ ດຽວຂ້ອຍຊິໄປໃຫ້ເອື້ອຍເຈົ້າ ບໍ່ຮູ້ວ່າເອື້ອຍເຈົ້າຢູ່ເຮືອນຫຼືບໍ່ ພີ່ນ້ອງເອີຍ. ໂອ້ ໜຶ້ງເຂົ້າບໍ່? ໜຶ້ງເຂົ້າໄດ໋ ພີ່ນ້ອງເອີຍ ເນາະ. ສຸກແລ້ວບໍ່? ຖ່ານນີ້ນາຍບ້ານກຳລັງສັ່ງເຂົາເດີ ເຂົາຊິມາສົ່ງດອກມື້ອື່ນເດີ. ໂດຍ. ບໍ່ໄດ້ດັງເຕົາກໍໄດ້ ໃຊ້ເຕົາ. ໂອ້ຍ ບໍ່ຊື້ກໍໄດ້ອ້າຍເອີຍ ຂ້ອຍຊິເຮັດອັນນີ້ລະໄດ້. ບໍ່ ແມ່ຕູ້ເພິ່ນບອກໃຫ້ຊື້ຖ່ານມາໃຫ້ເຈົ້າ. ເຈົ້າຊິເຮັດຫຍັງ? ໂອ້ ເຈົ້າມີຟືນແລ້ວ. ໂດຍ. ເຈົ້າມັກດັງວ່າຊີ້ເນາະ. ຂ້ອຍໄປຫານີ້ກໍໄດ້. ບໍ່ຍາກດອກ ຂ້ອຍມັນເຄີຍຫາຟືນນີ້. ເຄີຍຫາຟືນນະຊິ. ໂດຍ. ເອົາ ບໍ່ຊື້ແລ້ວກໍໄດ້. ນີ້ເຕົາເດ້ນີ້ ມັນຈະໄດ້ດັງງ່າຍ. ນີ້ເຕົາລະຂ້ອຍບໍ່ເຄີຍເຮັດອັນນີ້. ບໍ່ເຄີຍເຮັດ. ໂດຍ. ກໍເອົາຖ່ານໃສ່ແລ້ວກໍອັນນ່າ ດັງໄວ້. ເຄີຍໄດ້ບໍ່ເຕົານີ້ຮະ? ບໍ່. ບໍ່ເຄີຍອີກ. ບໍ່. ແລ້ວພີ່ນ້ອງເອີຍ ນີ້ເຕົາບໍ່ເຄີຍດັງໄຟເພິ່ນວ່າເນາະ. ນີ້ພີ່ນ້ອງເອີຍ ຊິເຮັດຫຍັງ? ຊິຊ່ວຍເຂົ້າບໍ່? ສຸກແລ້ວ. ເອົາເລັວ ກະຕົກແລ້ວພີ່ນ້ອງເອີຍ ບາດນີ້ ເຮັດກິນຢູ່ນີ້ກໍໄດ້ເນາະ. ໂດຍ. ຫຼືວ່າຊິຍ້າຍໄປເຮັດຢູ່ຂ້າງໜ້າກໍໄດ້ເດີ. ພີ່ນ້ອງເອີຍ ບາດນີ້ມີບ່ອນນອນສະດວກສະບາຍຂຶ້ນແລ້ວບາດນີ້. ກະໂຕກເປັນຫຍັງຄືມຸມເມົາແທ້ນີ້ຮະ? ລ້າງຢູ່ບໍ່? ຮະ? ຂ້ອຍໃສ່ກະສອບນີ້. ອໍ ໃສ່ກະສອບເຂົ້າເນາະ. ກະສອບກໍຫາໂຕໃໝ່ແດ່ກວ່າ. ກະສອບມາແຕ່ໃສນີ້? ໂອ້ ຊື້ແຕ່ກີ້ນີ້ເຫິງແລ້ວ. ຊື້ແຕ່ກີ້ແຕ່ເຫິງແລ້ວ. ໂດຍ. ແລ້ວພີ່ນ້ອງ ປ່ຽນໂຕໃໝ່ກໍໄດ້ ມັນມຸມເມົາອັນນີ້ ກະສອບ. ຮະ? ມັນບໍ່ມີ. ກໍລ້າງແລ້ວກໍຊ່ວຍໃສ່ກະໂຕກນີ້ບໍ່ໄດ້ບໍ່? ລ້າງກະໂຕກໃຫ້ມັນສະອາດ. ໄດ້. ຮະ? ນີ້ ຖ້າຊ່ວຍໃສ່ນີ້ກະໂຕກນີ້ກໍໄດ້ນີ້ ຫຼືວ່າຊ່ວຍໃສ່ໂຕນີ້ກໍໄດ້ນີ້. ເອົາ ນີ້ກໍໄດ້ນີ້ ບໍ່ໄດ້ບໍ່? ໄດ້. ອັນນີ້ມັນ ແຕ່ວ່າເຮົາ ອັນນີ້ໃຫ້ທຳຄວາມສະອາດແດ່ເດີ ມັນສົກກະປົກເດ້ນີ້. ໂດຍ. ເວລານັ້ນກໍຊັກລ້າງໄວ້ ມັນມີສີ ອັນນີ້ກໍບໍ່ຢາກໃຫ້ຊຸມເຈົ້າກິນນະ ມັນເຄມີເດ້ນີ້ຮະ. ນີ້ເດີ. ໂດຍ. ໂດຍ ສີອັນເຂົາຍ້ອມອັນນີ້ນະ ມັນເປັນພລາສຕິກອັນນີ້ ເຂົາສານເຄມີໄດ໋ເນາະ. ໂດຍ. ພີ່ນ້ອງເອີຍ. ຊິຊ່ວຍເຂົ້າແລ້ວບັດນີ້ ເຮັດກິນເລີຍແຫຼະ ມັນຄ່ຳແລ້ວເດີ ເຮັດກິນແລງເລີຍແຫຼະ ທອດໄຂ່ໄດ້ບໍ່? ໄດ້. ທອດເປັນບໍ່ມື້ນີ້? ເປັນຢູ່. ເອົາ ຊ່ວຍເຂົ້າແລ້ວທອດໃຫ້ເບິ່ງເດີ ຢາກເບິ່ງອີກ. ໂອ້ຍ ພີ່ນ້ອງເອີຍ ມື້ວານນີ້ຊິ ອັນນ່າ ຊິເອົາໄຂ່ໄປຈຸ່ມໃສ່ນ້ຳມັນເພິ່ນວ່າ ພີ່ນ້ອງເອີຍ. ໂອ້ ເຂົ້າສອກເຂົ້າສານເອົາຂຶ້ນໄປໄວ້ເທິງພຸ້ນເດີ. ເຂົ້າສານກໍຍັງຫຼາຍຄືເກົ່າລະຫວາ? ຍັງຫຼາຍ. ໂດຍ ເບິດຈັ່ງວ່າກັນໃໝ່ເນາະ. ໂດຍ. ນີ້ພີ່ນ້ອງເອີຍ ຊ່ວຍເຂົ້າລະບາດນີ້. ທາງສາວລີເພິ່ນ ຂ້ອຍມື້ຄືນນີ້ກໍໄປເຍືອງຂຽດ ມັນບໍ່ໄດ້. ເປັນແນວໃດບໍ່ໄດ້? ໄປເຍືອງຂຽດ. ອໍ ໄດ້ມັນບໍ່ຫຼາຍ. ໄດ້ບໍ່ຫຼາຍ ກິນເບິດແລ້ວ. ກິນຕອນເຊົ້າ. ອໍ ດີແຫຼະ ໄດ້ຂອງກິນກໍໄປຫາເດີ ຫາຢູ່ຫາກິນຄືເກົ່າເດີ. ໂດຍ. ບາງມື້ເຮົາບໍ່ໄດ້ຊື້ເຂົ້າມາເນາະ. ໂດຍ. ເພາະວ່າເຮົາບາງເທື່ອເຮົາກໍປະຢັດງົບໄວ້ ເຮັດນັ້ນເຮັດນີ້ໃຫ້ເຈົ້າເນາະ. ໂດຍ. ໂດຍ. ບໍ່ຊື້ກໍໄດ້ ຂ້ອຍບໍ່ເປັນຫຍັງດອກ. ໂດຍ ໂດຍ ໂດຍ. ຂ້ອຍບໍ່ເວົ້າດອກ. ອໍ ກໍຢາກໃຫ້ເຈົ້າກິນນີ້ແຫຼະ ບາງເທື່ອເຈົ້າກໍບໍ່ມີ ທາງວາລາກໍຊື້ເຂົ້າມານີ້ແຫຼະ ເພື່ອອັນສ້າງແຕ່ກີ້ເນາະ ພີ່ນ້ອງເນາະ. ກໍຄືຕອນນີ້ງົບມັນ ອັນນ່າ ລົດລົງ ແລ້ວກໍຊິໄວ້ເຮັດຢ່າງອື່ນເນາະ. ໂດຍ. ໂດຍ ກໍຊິຊື້ເປັນບາງຄັ້ງເດີ. ໂດຍ. ກໍຊິເຮັດຈັ່ງໃດພີ່ນ້ອງເອີຍ ກໍຢາກໃຫ້ເພິ່ນໄດ້ ເພິ່ນໄດ້ຢູ່ອາໄສນີ້ແຫຼະເນາະ. ກໍຖືວ່າການຈ້າງສ້າງເນາະ ກໍຕັ້ງຈ້າງຕັ້ງວານເພິ່ນພີ່ນ້ອງເອີຍ. ຖ້າແມ່ນເຮັດສ່ຳນີ້ແທ້ໆນີ້ ມັນເບິດເກືອບ 15 ລ້ານ ບໍ່ໄດ້ຕາມຫຼັກເດີພີ່ນ້ອງເອີຍ. ອັນນີ້ກໍຄືວ່າໄດ້ທັງອັນລູກບ້ານ ແລ້ວກໍໄດ້ທັງນາຍບ້ານເພິ່ນມາຊ່ອຍພີ່ນ້ອງເອີຍເນາະ. ຖ້າໄປຈ້າງສ້າງໂດຍຕົງ ເຂົາກໍເອົາ 5 ລ້ານພຸ້ນແຫຼະພີ່ນ້ອງເອີຍ ເຮັດອັນນີ້ ຫຼືວ່າ 4 ລ້ານເນາະ. ເວລາກໍອັນນ່າ ຕັ້ງຈ້າງຕັ້ງວານຫາທາງນາຍບ້ານນີ້ແຫຼະເນາະ ງົບອັນນ່າ ແມ່ໆທັງສາມທ່ານພີ່ນ້ອງເອີຍ ຜູ້ລະ 500 ໂດລາເນາະ. ອັນນ່າ ອັນນີ້ກະຊື້ດິນນີ້ 500 ປາຍເນາະພີ່ນ້ອງເນາະ 600 ກວ່າ ແລ້ວກະເຮັດກະຕ໊ອບອີກ ແລ້ວກະງົບທີ່ເຫຼືອກໍວ່າລະ ກໍຊິໄດ້ມາແຈ້ງຂ່າວດີເພິ່ນອີກຮອບໜ້າພີ່ນ້ອງເອີຍ. ຊິເຮັດຫຍັງກໍລໍລຸ້ນກັນຕໍ່ໄປພີ່ນ້ອງ ວ່າລະຊິເຮັດຫຍັງຕໍ່ເນາະ. ວາລະກໍຕ້ອງໄປປຶກສາທາງພໍ່ໆແມ່ໆທັງສາມທ່ານອີກທີໜຶ່ງພີ່ນ້ອງເອີຍເນາະ ຜູ້ເພິ່ນໃຫ້ທຶນມາຊ່ວຍເຫຼືອໃນດ້ານຊ່ວຍເຫຼືອຂອງສາວລີນີ້ພີ່ນ້ອງເອີຍ. ຖືວ່າໃຫຍ່ແລ້ວກໍສູງພີ່ນ້ອງເອີຍ ຢູ່ກໍສະບາຍຂຶ້ນແລ້ວບັດນີ້. ຖ້າຝົນຕົກແຮງກໍນີ້ດັງໄຟຢູ່ນີ້ກໍໄດ້ພີ່ນ້ອງເອີຍ. ວາລະກໍຊິເກາະເອົາໄມ້ໃຫ້ເພິ່ນອີກໜ້ອຍໜຶ່ງ ອັນນີ້ ຫຼືວ່າອັດໄວ້ ເອົາສັງກະສີອັດໄວ້ ໃຫ້ເພິ່ນດັງໄຟໜຶ້ງເຂົ້າຢູ່ນີ້ ກະຊິປະມານນີ້ແຫຼະພີ່ນ້ອງເນາະ. ຖືວ່າໂອເຄຢູ່ໄດ໋ນີ້ພີ່ນ້ອງ ເພິ່ນຢູ່ວ່າ ນີ້ ເພິ່ນກໍຊິທອດໄຂ່ໃຫ້ເບິ່ງແລ້ວບັດນີ້ ໂຊສີມືພີ່ນ້ອງເອີຍ. ສອນໄປເທື່ອດຽວ ບໍ່ຮູ້ວ່າຊິໄດ້ຫຼືບໍ່ ສອນແຕ່ວານນີ້ພຸ້ນພີ່ນ້ອງເອີຍ. ອາບນ້ຳເດີມື້ນີ້ນະ. ອາບແລ້ວ. ອາບແລ້ວ ສອງເທື່ອອາບພຸ້ນ. ໂດຍ ເນາະພີ່ນ້ອງເອີຍນີ້ ຊຸມເຈົ້າເຊື່ອໃນພະຍານາກບໍ່ພີ່ນ້ອງເອີຍນີ້? ອໍ ມື້ນີ້ກໍຊິໂຊສີມືເນາະ ພຸ້ນພີ່ນ້ອງເອີຍ ຊິໄປລ້າງ. ພີ່ນ້ອງເອີຍ ເພິ່ນກໍລ້າງໝໍ້ມາເສັດແລ້ວ. ຂ້າງ ຢ່າຟ້າວເດີ ຢ່າຟ້າວໃສ່ນ້ຳ ມັນມີອັນນະ ນ້ຳມັນນະ ຟ້າວໃສ່ ໃຫ້ມັນແຫ້ງກ່ອນເນາະ. ຈຸຂຶ້ນ ໃຫ້ນ້ຳອັນທີ່ມັນຄ້າງອັນນີ້ໃຫ້ມັນແຫ້ງກ່ອນຫັ້ນເດ້. ຈວດໆເລີຍ ເຫັນບໍ່? ເຈົ້າລາດນ້ຳມັນໄວ້ໂລດບາດນີ້ ໃຫ້ມັນນະ. ດຽວໆ ມັນມີຄາບອັນນັ້ນຢູ່ ມັນຊິແຕກ ນ້ຳມັນກະທົບນ້ຳ ມັນຊິແຕກໃຫ້ເຈົ້າເດ້. ເອົາ ລາດໄຂ່ລົງ ອັນນ້ຳອັນລົງໄປບາດນີ້ ລາດລົງໄປ ລາດນ້ຳມັນລົງໄປ. ໃສ່ລົງໄປອີກ ພໍ. ໄປຕີໄຂ່ໄປບາດນີ້. ພີ່ນ້ອງເອີຍ ໄຟລຸກດີຢູ່ພີ່ນ້ອງເອີຍມື້ນີ້. ດຽວຊິມາສອນເພິ່ນເລັກໆນ້ອຍໆເພີ່ມເຕີມອີກພີ່ນ້ອງເອີຍ. ຖ້າວ່ານ້ຳມັນເດືອດກໍຊິມັນ ເວລາເຮົາຕີໄຂ່ແລ້ວ ມັນກໍ ເວລາມັນກະທົບກັບນ້ຳມັນຮ້ອນ ມັນກໍບານບາບອອກເລີຍພີ່ນ້ອງເອີຍ ບາດນີ້. ຈຳໄວ້ເດີ ອັນນ່າ ໃຫ້ຄ້າງໝໍ້ອັນນ່າໄວ້ກ່ອນ ແລ້ວກະຕີໄຂ່ເດີ. ໝໍ້ກະຮ້ອນແຮງແລ້ວພີ່ນ້ອງເອີຍ ຕອນນີ້ກໍຕີໄຂ່ລົງ. ຖ້າບໍ່ມີນ້ຳປາກໍໃສ່ເກືອໜ້ອຍໜຶ່ງ ກັບແປ້ງນົວໜ້ອຍໜຶ່ງກໍໄດ້ເດີ. ຖ້າມີນ້ຳປາກໍໃສ່ນ້ຳປາເອົາກໍພໍແຫຼະເນາະ. ຖ້າມີກະທຽມກໍໃສ່ກະທຽມລົງໄປ. ຖ້າບໍ່ມີກໍໃສ່ຫົວຜັກບົ່ວ ຫົວຫຍັງກໍໄດ້ເນາະ. ເອົາໃສ່ນ້ຳປາຄືເຮົາບອກມື້ວານນີ້ ແລ້ວກໍຕີໃສ່. ຈຳໄດ້ຢູ່ບໍ່? ຈຳໄດ້. ຕີໃຫ້ມັນແຕກເລີຍ. ຫົວຜັກບົ່ວມີບໍ່ແຫຼະ? ບໍ່ມີກໍບໍ່ເປັນຫຍັງ. ຖ້າມີກໍຊອຍໃສ່ເດີ. ພີ່ນ້ອງເອີຍ ແນະນຳເພິ່ນ ພໍດີນີ້ ໝໍ້ກໍຮ້ອນແຮງອີ່ຫຼີລະບາດນີ້ ພີ່ນ້ອງເອີຍ. ພໍດີເລີຍ ເອົາໄຂ່ລົງໄປນີ້ກໍພໍດີ ມັນຊິຟູຂຶ້ນເລີຍລະ ພີ່ນ້ອງເອີຍນີ້. ນີ້ພີ່ນ້ອງເອີຍ ຊິປະມານນີ້ແຫຼະ. ເອົາໃສ່ ໝໍ້ຮ້ອນແຮງເລີຍ ກະເອົາ ຢ່າໃຫ້ມັນເຄັມຫຼາຍ. ໂອ້ ມັນກະບົດອັນນັ້ນນະ ເບິ່ງ ໃສ່ໃຫ້. ເອົາ ໂອເຄ ຕີໃຫ້ມັນແຫຼກໆເລີຍບາດນີ້. ເຂົ້າລົນ ເຂົ້າລົນ ເຂົ້າລົນ. ຕີໃຫ້ມັນແຫຼກໆ. ຊອຍນະ ໃສ່ເບິ່ງ ຊິຕີຊອຍນີ້. ໂອ້ຍ ນໍ ບາດນີ້ ໝໍ້ມັນຊິນະ ມັນແຫຼະໄໝ້ແຫຼະຮະ. ເນາະ ຊອຍລົງໄປບາດນີ້. ຊອຍໃສ່ຫຼາຍໆໂລດກໍໄດ້. ຕີເຂົ້າກັນ. ເອົາ ຂ້ອຍຊິໄປເບິ່ງໝໍ້ກ່ອນ ບາດນີ້ ຢ້ານມັນໄໝ້. ພຸ້ນ ຫົວກະທະນີ້ພີ່ນ້ອງເອີຍ. ໂອ້ ໄຟນີ້ໄດ້ເລື່ອງເລີຍພີ່ນ້ອງເອີຍ ບາດນີ້. ເອົາມາບາດນີ້ ຕີຮຽບຮ້ອຍແລ້ວບໍ່? ຄ່ອຍໆເທລົງໄປບາດນີ້. ນີ້ ເທ ເທ ເທໃຫ້ມັນເປັນແບບນີ້. ເຫັນບໍ່ນີ້ ມັນຈະຟູວາບເຂົ້າໄປເລີຍ ເຫັນບໍ່? ຖ້ານ້ຳມັນມັນຮ້ອນແຮງ ມັນກໍຊິນີ້ ມັນກໍຊິເຮັດໃຫ້ໄຂ່ເຈົ້າງາມ. ແຕ່ວ່າທັບພີມື້ວານນີ້ຫາ ເອົາໄປເອົານ້ຳມັນໄໝ? ບ່ວງມື້ວານນີ້ເດ້ ທັບພີຫາ. ຄັກເລີຍບາດນີ້. ເອົາ ປີ້ນມັນນີ້ ຢຸດ. ໂອ້ຍ ເຈົ້າກໍເຮັດໃຫ້ມັນອັນນັ້ນແນ່ນີ້. ນີ້ ປີ້ນນີ້ ສອດເຂົ້າໄປນີ້. ນີ້ ເອົາ ອັນນີ້ ທີ່ຈິງສິດໃສ່ເລີຍເນາະ. ເອົາ ສຸກແລ້ວລະເນາະ. ມັນປີ້ນບໍ່ຢາກໄດ້ພີ່ນ້ອງເອີຍ ບໍ່ຖະໜັດ. ເບິ່ງເອົາໃໝ່. ນີ້ ສຸກແລ້ວບາດເນາະ. ສຸກແລ້ວບາດນີ້ເນາະ. ໂອເຄ ບາດນີ້ ເອົາໄປກິນເລີຍບາດນີ້ ກິນເຂົ້າແລງໄດ້ເລີຍ. ລະວັງລວກລູກເດີ. ເອົາ ພີ່ນ້ອງເອີຍ ເປັນແລ້ວເນາະບາດນີ້ເນາະ. ເປັນຢູ່. ເປັນແລ້ວ. ໂດຍ. ບາດນີ້ຊິສອນຕຳບັກຫຸ່ງເດີ ມື້ໜ້າເດີ. ໂດຍ. ນີ້ພີ່ນ້ອງເອີຍ ແຊບໆ ບາດນີ້. ເອົາ ໃສ່ຖ້ວຍໄດ້ເລີຍບາດນີ້. ເອົາ ໃສ່ຖ້ວຍເລີຍ ໃຫ້ລູກກິນເຂົ້າເລີຍເດີ. ເອົາ ໂອເຄ ພີ່ນ້ອງເອີຍເນາະ. ໂອເຄ. ທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນເດີ. ໂດຍ. ຄລິບນີ້ພີ່ນ້ອງເອີຍ ຄລິບຕໍ່ໄປວາລາກະຊິເອົາໄຂ່ພີ່ນ້ອງເອີຍເນາະ ໄປມອບໃຫ້ທາງເອື້ອຍເຈົ້າເດີ. ໂດຍ. ເອົາ ໂອເຄ ພີ່ນ້ອງເອີຍ ວາລາຈະເຂົ້າໄປຕິດຕາມ ຫຼາຍໆເດີ. ໂດຍ. ຮອດເຮືອນຮອດຊານເດີ ເຈົ້າເມືອເດີ. ໂອເຄ ຂອບໃຈ ຂອບໃຈ. ເອົາ ຊິເປັນຫ່ວງ ວາລາກໍຊິໄດ້ເດີນທາງເຂົ້າໄປເຮືອນເອື້ອຍເຈົ້າກ່ອນເດີ ພຸ້ນ ພີ່ນ້ອງເອີຍ. ໂດຍ ໃກ້ໆກັນນີ້ແຫຼະພີ່ນ້ອງເນາະ. ໂດຍ. ຊິເຂົ້າໄປອັນນ່າ ເຮັດຕາມຈຸດປະສົງຂອງທາງແມ່ຕູ້ກ່ອນພີ່ນ້ອງເອີຍ. ຄລິບໜ້າຝາກໄປຕິດຕາມຕອນຕໍ່ໄປພີ່ນ້ອງເອີຍເນາະ. ຄລິບນີ້ກໍຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ຄລິບໜ້າ. ເອົ້າ ສະບາຍດີ ແລະ ສະຫວັດດີພີ່ນ້ອງເອີຍ ພໍ້ກັນໃໝ່ ບາຍບາຍ.